ສື່ມວນຊົນທຸກຂົງເຂດໃນທົ່ວປະເທດໄດ້ຮ່ວມກັນສຳມະນາເຊື່ອມຊຶມເອກະສານການກະກຽມການດຳເນີນກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ພາຍໃຕ້ຫົວຂໍ້ ເພີ່ມທະວີບົດບາດການນຳພາຂອງພັກ, ພັດທະນາວຽກງານສື່ມວນຊົນໃຫ້ຫັນສູ່ຄຸນນະພາບໃໝ່ຢ່າງແຂງແຮງ. ກ່ອນການດຳເນີນກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ໃນລະຫວ່າງວັນທີ 14 ເຖິງວັນທີ 15 ກໍລະກົດ 2026, ໃນມື້ວັນທີ 13 ກໍລະກົດ 2026 ທີ່ຫໍປະຊຸມແຫ່ງຊາດ ໄດ້ມີການສຳມະນາເຊື່ອມຊຶມເອກະສານ ເພື່ອກະກຽມການດຳເນີນກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ພາຍໃຕ້ຫົວຂໍ້ ເພີ່ມທະວີບົດບາດການນຳພາຂອງພັກ, ພັດທະນາວຽກງານສື່ມວນຊົນໃຫ້ຫັນສູ່ຄຸນນະພາບໃໝ່ຢ່າງແຂງແຮງ. ໂດຍການເປັນປະທານຂອງສາດສະດາຈານ ປະລິນຍາເອກ ກີແກ້ວ ໄຂຄຳພິທູນ, ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ປະທານສະພາທິດສະດີສູນກາງພັກ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນ, ມີປະລິນຍາເອກ ຄຳພັນ ເຜີຍຍະວົງ, ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ຮອງປະທານສະພາທິດສະດີສູນກາງພັກ, ມີບັນດາສະຫາຍເລຂາທິການສູນກາງພັກ, ກຳມະການສູນກາງພັກສົມບູນ, ສຳຮອງ, ບັນດາສະຫາຍການນຳ, ອະດີດການນຳ, ລັດຖະມົນຕີ, ຮອງລັດຖະມົນຕີ, ກະຊວງ, ອົງການ, ພ້ອມດ້ວຍນັກຂ່າວສື່ມວນຊົນຈາກສູນກາງ ແລະ ທ້ອງຖິ່ນເຂົ້າຮ່ວມ. ສາດສະດາຈານ ປະລິນຍາເອກ ກີແກ້ວ ໄຂຄຳພິທູນ ໄດ້ເຜີຍແຜ່ເອກະສານເພີ່ມທະວີບົດບາດການນຳພາຂອງພັກຕໍ່ກັບວຽກງານສື່ມວນຊົນ ແລະ ຈັນຍາບັນສື່ມວນຊົນ, ໂດຍໄດ້ໃຫ້ຮູ້ເຖິງການເພີ່ມທະວີບົດບາດການນຳພາຂອງພັກ ທີ່ໝາຍເຖິງການຍົກສູງຖານະ, ອິດທິພົນຂອງພັກໃນການນຳພາຄຸ້ມຄອງສື່ມວນຊົນ ພາຍໃຕ້ລະບຽບກົດໝາຍທີ່ກຳນົດໄວ້. ເພີ່ມທະວີການນຳພາຂອງພັກຕໍ່ສື່ມວນຊົນ ແມ່ນການກຳນົດແນວທາງໜ້າທີ່ການເມືອງ ເພື່ອຮັບປະກັນໃຫ້ແກ່ສື່ມວນຊົນເປັນກະບອກສຽງທີ່ແຫຼມຄົມຂອງການຈັດຕັ້ງພັກລັດ ແລະ ສັງຄົມ. ເພີ່ມທະວີການນຳພາຂອງພັກ ແມ່ນການຍົກສູງຄວາມສາມາດໃນການນຳພາຢ່າງຮອບດ້ານຕໍ່ສື່ສິ່ງພິມ, ສື່ເອເລັກໂທນິກ, ແມ່ນແນໃສ່ໃນການພັດທະນາສື່ມວນຊົນ ໃຫ້ຮັບປະກັນການປະຕິບັດໜ້າທີ່ການເມືອງທີ່ໄດ້ຮັບການມອບໝາຍ. ພ້ອມກັນນີ້, ທ່ານຍັງໄດ້ຍົກໃຫ້ເຫັນເຖິງຄວາມໝາຍຄວາມສຳຄັນຂອງຈັນຍາບັນຂອງສື່ມວນຊົນ ແມ່ນຫຼັກການທາງສິນທຳ, ເປັນຂໍ້ບັງຄັບ ແລະ ມາດຕະຖານຄວາມປະພຶດຂອງຜູ້ທີ່ປະກອບວິຊາຊີບສື່ມວນຊົນ, ນັກຂ່າວ, ບັນນາທິການ, ຜູ້ຜະລິດລາຍການ, ລວມເຖິງນັກສື່ອອນລາຍ ຕ້ອງໄດ້ຍຶດຖື ແລະ ປະຕິບັດຢ່າງເຄັ່ງຄັດ ເພື່ອຮັບປະກັນໃຫ້ແກ່ການສະເໜີຂໍ້ມູນຂ່າວສານມີຄວາມຖືກຕ້ອງ, ເປັນທຳ ແລະ ເປັນປະໂຫຍດຕໍ່ສັງຄົມ ໃນຍຸກປັດຈຸບັນທີ່ຂໍ້ມູນຂ່າວສານເຜີຍແຜ່ກະຈາຍຢ່າງວ່ອງໄວ, ໂດຍສະເພາະແມ່ນໃນສື່ສັງຄົມອອນລາຍ. ຈັນຍາບັນສື່ແມ່ນມີຄວາມຈຳເປັນທີ່ເປັນກຳແພງໃນການປ້ອງກັນບໍ່ໃຫ້ເກີດຄວາມເສຍຫາຍແກ່ພັກລັດ, ລວມໝູ່, ບຸກຄົນ ແລະ ສັງຄົມ. ພ້ອມກັນນັ້ນ, ຜູ້ເຂົ້າຮ່ວມຍັງໄດ້ຮັບຟັງເຊື່ອມຊຶມເອກະສານກົດໝາຍສື່ມວນຊົນ ແລະ ນິຕິກຳທີ່ກ່ຽວຂ້ອງຕື່ມອີກ. ໃນຍຸກຂອງການປະຕິວັດອຸດສາຫະກຳ 4.0 ທີ່ຂໍ້ມູນຂ່າວສານໄຫຼວຽນຢ່າງໄຮ້ພົມແດນ ແລະ ການກ້າວກະໂດດຂອງເຕັກໂນໂລຊີປັນຍາປະດິດ AI, ວຽກງານສື່ມວນຊົນໄດ້ກາຍເປັນແນວຮົບທາງດ້ານການເມືອງ, ແນວຄິດທີ່ແຫຼມຄົມ ແລະ ວ່ອງໄວກວ່າຍຸກສະໄໝ. ການທີ່ສູນກາງພັກໄດ້ຕົກລົງປັບປຸງກົງຈັກການຈັດຕັ້ງ ໂດຍໂອນວຽກງານສື່ມວນຊົນມາຂຶ້ນກັບຄະນະໂຄສະນາອົບຮົມສູນກາງພັກ ແມ່ນບາດກ້າວການຫັນປ່ຽນສູ່ຄຸນນະພາບໃໝ່ຢ່າງແຂງແຮງ ເພື່ອຮັບປະກັນການນຳພາຊີ້ນຳຢ່າງໃກ້ຊິດ, ເດັດຂາດ, ໂດຍກົງ ແລະ ຮອບດ້ານ.